ສະບາຍດີທຸກຄົນ, ມື້ນີ້ຂ້ອຍຈະມາຣີວິວຂາຈັບໂທລະສັບເນາະ ຕິດກັບລົດຈັກເນາະ ເອົາໄວ້ເບິ່ງແຜນທີ່ GPS ເນາະ ເວລາຂັບລົດ. ໂຕນີ້ຈັບແໜ້ນຈັບຢູ່ດີເນາະ ຍີ່ຫໍ້ດີລຸ້ນນີ້ ຢູ່ໃນກ່ອງ. ເອົາມາແກະເບິ່ງໃນກ່ອງເນາະ ແກະອອກມາເບິ່ງເນາະ ທາງໃນມັນ. ແກະມາກໍຈະມີແນວຈັບຂາກ້ອງ ແລ້ວກໍມີອັນຈັບຍຶດໃສ່ອັນແວ່ນລົດເນາະ. ໂຕນີ້ຈະເປັນອາລູມີນຽມຢ່າງດີເນາະ ເປັນອາລູມີນຽມແຂງເນາະ. ແລ້ວກໍໂຕນີ້ຈະເປັນຕົວຍຶດເນາະ ຍຶດຈັບອັນໂທລະສັບເນາະ ແລ້ວກໍຕໍ່ຫານເຂົ້າເນາະ ແລ້ວກໍມີຕົວກຽວຫານນັອດເຂົ້າ ອັນໃຫ້ມັນແໜ້ນຍຶດເນາະ. ໂຕນີ້ ໂອ້ ແຂງແຮງທົນທານໂຕນີ້ ເພາະວ່າວັດສະດຸຖືວ່າແຂງແຮງຫຼາຍ. ຂາຈັບຈະເປັນອາລູມີນຽມເນາະ ແລ້ວກໍຈັບໃສ່ລົດຈັກເນາະ. ຖືວ່າໂຕນີ້ໃຊ້ງານງ່າຍເນາະ ແຂງແຮງດີ ຈັບຢູ່ແໜ້ນ ຖືວ່າໂອເຄເລີຍໂຕນີ້. ແນະນຳເລີຍວ່າໂຕນີ້ນີ້ໃຊ້ຄັກອີ່ຫຼີ ໃຊ້ມາດົນລະ. ຈັບໂທລະສັບແໜ້ນນະ ຍຶດຢູ່ດີ ບໍ່ຕົກບໍ່ເຮ່ຍເນາະ. ເອົາໄວ້ເບິ່ງແຜນທີ່ເນາະ ເວລາເຮົາຂັບລົດ ເຮົາບໍ່ຢາກຈັບໂທລະສັບ ຖືວ່າສະດວກສະບາຍຫຼາຍໂຕນີ້. ແນະນຳເລີຍພີ່ນ້ອງ ຂາຈັບໂທລະສັບໃສ່ລົດຈັກ ໃຊ້ຄັກອີ່ຫຼີໂຕນີ້. ຂອບໃຈພີ່ນ້ອງທີ່ຕິດຕາມຮັບຊົມເນາະ.